ຫ້າ ສີ່ ສາມ ສອງ ໜຶ່ງ. ດຽວເຮົາມາວິເຄາະກຣາຟຂອງດອດຄອຍເດີທຸກຄົນເດີ. ສຳລັບຮອບນີ້ດອດຄອຍເດີ ສຳລັບຮອບນີ້ທຸກຄົນເນາະ ຂ້ອຍເອົາຕົ້ນທຶນມາ 1000 ຫຼຽນເນາະ 1000 ຫຼຽນ ຈະມາເທຣດເກັບກຳໄລ 10% ເນາະ. 10% ນີ້ສະແດງວ່າ 100 ຫຼຽນເດີທຸກຄົນເດີ 100 ຫຼຽນເດີເນາະ 10% ເທົ່ານັ້ນເດີ. ເຮົາບໍ່ໄດ້ເອົາຫຼາຍອີ່ຫຍັງແບບເປີເຊັນຂອງຕົ້ນທຶນໄດ໋ເນາະ ຄືເຮົາ 100 ຫຼຽນນີ້ພຽງແຕ່ 10% ຂອງຕົ້ນທຶນເນາະ. ອັນນີ້ຖ້າວ່າເສຍໄປ 1000 ໂອເຄ ເຮົາຍອມຮັບຄວາມສ່ຽງໄດ້ ໃນໂຕນີ້ເຮົາກະຢຸດເນາະ. ອັນນີ້ຄືເປົ້າເສຍໃນໜຶ່ງຮອບຂອງເຮົາ. ຖ້າໄດ້ກຳໄລເນາະ 100 ຫຼຽນ ໂອເຄ ເຮົາກະຢຸດຄືກັນເນາະ. ອັນນີ້ຄືການຕັ້ງເປົ້າໝາຍທີ່ມັນຊັດເຈນແລ້ວເນາະ ໃນການເທກໂປຣຟິດເນາະ ໃນການສະຕັອບລອສໃນໜຶ່ງຮອບເດີທຸກຄົນເດີ. ໂອເຄ ໃຫ້ທຸກຄົນເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາກໍໄດ້ເດີເນາະ. ບໍ່ຈຳເປັນວ່າທຸກຄົນເຂົ້າມາແລ້ວຊິເທຣດຕາມຂ້ອຍເນາະ. ຂ້ອຍຊິພາໃຫ້ທຸກຄົນບວກລັວໆ ວິນລັວໆເນາະ. ຂ້ອຍຊິພາທຸກຄົນຫາເງິນ ບໍ່ແມ່ນເດີທຸກຄົນເດີ. ຂ້ອຍເທຣດໃຫ້ທຸກຄົນເບິ່ງເນາະ. ທຸກຄົນຢາກເທຣດຕາມ ຕ້ອງວິເຄາະໄປນຳກັນ ຍອມຮັບຄວາມສ່ຽງໃຫ້ໄດ້. ເວລາເສຍເຮົາຈັ່ງບໍ່ໂທດກັນເນາະ. ອັນນີ້ທຸກຄົນເນາະ ຕາມໃນສ່ວນໄດ້ເນາະ. ມາ ເປັນພຽງການເທຣດສົດໆໃຫ້ທຸກຄົນເບິ່ງນີ້ແຫຼະເນາະ ເປັນກໍລະນີສຶກສາເດີ. ມາເບິ່ງນຳກັນເນາະວ່າຂ້ອຍເທຣດໄດ້ນີ້ໄດ້ຍ້ອນຫຍັງ ເທຣດເສຍ ເສຍຍ້ອນຫຍັງເນາະ ໃຫ້ເຮົາຮູ້ສາເຫດເນາະ. ໂອເຄ ຊ່ວງນີ້ຕາມທີ່ເບິ່ງເນາະ. ໂອເຄທຸກຄົນເນາະ ມາ ອອເດີຕໍ່ໄປຈະເປັນອອເດີແລກເດີ. ສຳລັບຕົ້ນທຶນ 1000 ຫຼຽນນີ້ ບໍ່ໝາຍຄວາມວ່າຂ້ອຍຢາກໄດ້ກຳໄລ 100 ແລ້ວຂ້ອຍຊິໄປ 100 ຫຼຽນເລີຍ ບໍ່ແມ່ນເນາະ. ຂ້ອຍຈະບໍລິຫານເງິນໃຫ້ໄດ້ຫຼາຍໄມ້ເນາະ ທີ່ຂ້ອຍເອົາຕົ້ນທຶນມາຫຼາຍນີ້ ເພື່ອທີ່ຈະຄູນໃຫ້ໄດ້ຫຼາຍໄມ້ເນາະ. ອອເດີແລກຂ້ອຍຈະໄປຢູ່ທີ່ 20 ຫຼຽນເທົ່ານັ້ນເດີທຸກຄົນເດີ 20 ຫຼຽນເທົ່ານັ້ນເນາະ. ຖ້າວ່າເສຍ 20 ຄູນເປັນ 40 ຄູນເປັນ 80 ຄູນເປັນ 160 ຄູນເປັນ 320 ເນາະ. ເຫັນບໍ່? ຕົ້ນທຶນ 1000 ນະ ມັນແຮ່ງໄດ້ປຽບເນາະ ໃນການຄູນເງິນໄດ້ຫຼາຍໄມ້ເນາະ. ບໍ່ໝາຍຄວາມວ່າມີງົບ 1000 ລະຊິໄປໄມ້ລະ 200 ໄມ້ລະ 400 ໄມ້ລະ 500 ມັນບໍ່ແມ່ນໂຕເນາະ. ຖ້າວ່າມັນໄດ້ມັນກໍໄດ້ໄວ ແຕ່ເວລາເຮົາເສຍເດ້ຊະເນາະ ມັນກໍເສຍໄວເນາະ. ຢ່າງນ້ອຍເຮົາຮັກສາຕົ້ນທຶນໄວ້ຊະເນາະ ບໍ່ໄດ້ກຳໄລກໍຮັກສາຕົ້ນທຶນໄວ້ກ່ອນເນາະ. ໂອເຄ ທຸກຄົນເນາະ ມາ ອອເດີນີ້ ໂອເຄ ຂາຍບາດໜຶ່ງເດີ ຂາຍບາດໜຶ່ງ ຂາຍ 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 ຂາຍ. ລອງເບິ່ງທຸກຄົນເນາະ ສາມແທ່ງທຽນຂຽວວ່າມັນຊິພັກໂຕບໍ່ ຫຼືວ່າມັນຊິຂຶ້ນໄປຕໍ່. ອອເດີນີ້ນີ້ ເບິ່ງແທ່ງທຽນພັກໂຕຊື່ໆເດີທຸກຄົນເດີເນາະ. ຖາມວ່າສ່ຽງບໍ່? ກໍສ່ຽງຢູ່ໃດ໋. ຫ້ວຍ ຄືຂຶ້ນໄປສູງແທ້ ອອເດີແລກນີ້. ອີ່ຫຍັງກໍເກີດຂຶ້ນໄດ້ທຸກຄົນເນາະ. ກຣາຟດອດຄອຍເນາະ ເປັນຫຼຽນນ້ອຍເນາະ. ອ້າວ ສາມແທ່ງທຽນຂຽວເດ້ລູກ ລົງມາພັກໂຕໄດ້ນະ. ອອເດີນີ້ແດງລູກ ປຶບ. ໂອ້ ທຸກຄົນເນາະ ເຮີ້ຍ ຂຶ້ນໄປສີ່ເລີຍເນາະ ເປັນສີ່ແທ່ງທຽນຂຽວເນາະ. ໂອ້ໂຫ ເປັນຫ້າເລີຍເນາະ. ໂອເຄ ນີ້ແຫຼະເນາະ ຖ້າວ່າເສັ້ນໂຕນີ້ຕັດຂຶ້ນຄືເວົ້າເດີທຸກຄົນເດີ. ຖ້າເຮົາເຂົ້າອອເດີຂາຍນີ້ ອັນຕະລາຍເນາະ ເພາະວ່າເສັ້ນມັນຫາກະຕັດຂຶ້ນເນາະ ເຫັນບໍ່? ເສັ້ນໂຕນີ້ກຳລັງໂກ່ງຂຶ້ນ ມາ ບາດນີ້ມັນຄືຂຶ້ນສູງຄັກແທ້ລະບາດນີ້. ໄປຄູນເງິນເລີຍ ອອເດີທີສອງ. ໂອເຄທຸກຄົນ ຂາຍອີກບາດໜຶ່ງເດີ. ສວນເທຣນອີກໄໝ? ສວນເລີຍ ອອເດີນີ້ຈັດເຕັມ. ມາ ມາເບິ່ງນຳກັນເນາະ ຕອນນີ້ມັນຂຶ້ນສູງອີ່ຫຼີເນາະ. ອຸ້ຍ ອໍ ທຸກຄົນ ມັນຄືຂຶ້ນສູງແທ້ແທ່ງນີ້. ໂອ້ ລົງມາໄດ້ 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 ລົງມາໄດ້. ອຶບ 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 ອີກໜ້ອຍໜຶ່ງລູກ. ໂອເຄ ອອເດີທຳມາຫາກິນກໍວ່າໄດ້ເລີຍເນາະ. ຖ້າຂຶ້ນສູງໆຈັ່ງຊີ້ນີ້ ບາ ໃຈນີ້ເລີ່ມໄປທາງຂາຍແລ້ວທຸກຄົນເນາະ ເທຂາຍແລ້ວ ຂຶ້ນສູງຈັ່ງຊີ້ເນາະ. ມາ ອອເດີນີ້ຈັ່ງໃດກໍຕ້ອງພັກຕົວແດງງາມໆລູກ. ໂອເຄ ນີ້ ຈັດໄປທຸກຄົນເນາະ. ເບິ່ງດີໆໄດ໋ເນາະ ຖ້າວ່າແທ່ງນີ້ເນາະ ໂອ້ໂຫ ຂຶ້ນໄປສູງຈັ່ງຊີ້ນີ້ ຖ້າວ່າຂຶ້ນໄປຕໍ່ໄດ້ນີ້ກໍປະເນາະ. ຕາມປະສົບການທຸກຄົນເນາະ ຕາມປະສົບການ 50 ປີ. ມາ ແທ່ງນີ້ເດີທຸກຄົນເດີ ຖ້າວ່າແທ່ງນີ້ເປັນແທ່ງທຽນແດງເນາະ ເຮົາໝັ້ນໃຈເລີຍວ່າຈະຊື້ຂຶ້ນຕໍ່ເນາະ. ຖ້າມັນເປັນແດງນີ້ເນາະ ປັບເງິນ ມາ. ໂອເຄ ຖ້າວ່າບໍ່ມີຫຍັງປ່ຽນແປງ ຂ້ອຍຈະຊື້ເດີ ອອເດີນີ້ຈະຊື້ຂຶ້ນໄປເລີຍເນາະ. ຖ້າວ່າເປັນແນວໂນ້ມຂາຂຶ້ນເນາະ ສອງແທ່ງທຽນແດງລົງມາພັກໂຕຈັ່ງຊີ້ນີ້ ໝັ້ນໃຈວ່າມັນຈະຂຶ້ນຂຽວຕໍ່ໄດ້ເນາະ. ເອີ້ນວ່າເປັນແທ່ງທຽນໂຊພັກໂຕເນາະ. ມາເບິ່ງນຳກັນ ຕາມທີ່ຜ່ານມາມັນຈະເປັນໄປໄດ້ບໍ່ທຸກຄົນເນາະ. ໂອເຄ ເພາະວ່າທີ່ຜ່ານມາເນາະ ມັນກໍເປັນຂຽວຫຼາຍໆໄມ້ເນາະ ລົງມາພັກໂຕແດງຈັ່ງຊີ້ນີ້ ໂອ້ ເອີ້ນວ່າເປັນອອເດີໜຶ່ງທີ່ຄ່ອນຂ້າງໝັ້ນໃຈເລີຍທຸກຄົນເນາະ. ຄ່ອນຂ້າງໝັ້ນໃຈເລີຍ. ສຳລັບອໍເດີນີ້ເນາະ. ໂອເຄ ຂຽວງາມໆລູກ ຈັດໄປ. ໄປກັນຕໍ່ທຸກຄົນເນາະ ໄປກັນຕໍ່. ຕົ້ນທຶນ 1000 ເນາະ ເຮົາກໍຕ້ອງເດີນເງິນໃຫ້ເປັນໄດ້ເນາະ. ບາງຄົນນີ້ ໂອ້ ເດີນເງິນບໍ່ເປັນນີ້ອັນຕະລາຍເນາະ ອັນຕະລາຍ. ຄ່ອຍໆໄປໄມ້ລະໜ້ອຍເອົາທຸກຄົນເນາະ. ໂອເຄ ມາ ອໍເດີນີ້ເດີນເງິນມາເປັນລະບຽບເນາະ 20 ຫຼຽນຄືເກົ່າ. ຖ້າແທ່ງທຽນນີ້ເປັນແດງເດີ ຂ້ອຍຈະຊື້ອີກເນາະ ຖ້າມັນເປັນແດງຂ້ອຍຈະຊື້ອີກ. ເອົາ ຈັດໄປ ຊື້ ຊື້ຂຶ້ນໄປກ່ອນເນາະ. ແຕ່ວ່າມັນກະຈົ່ງໄຊໄວ້ຍາວເນາະ ຈົ່ງໄຊໄວ້ຍາວກະອັນຕະລາຍຢູ່ໄດ໋ເນາະ. ຖ້າວ່າມັນປິດເຕັມນີ້ໝັ້ນໃຈວ່າມັນຊິຂຶ້ນຂຽວເນາະ ແຕ່ວ່າໂຕນີ້ຍັງຈົ່ງໄຊໄວ້ເນາະ. ໂອເຄ ຂຶ້ນໄປລູກ. ໂອ້ ທຸກຄົນເນາະ ມັນແບບຍັງມີແຮງຂາຍເທລົງມາ ຍັງບໍ່ກາຍໄສ້ທຽນໂຕນີ້ເນາະ. ໂອ້ ຖ້າລົງມາໃກ້ເສັ້ນໂຕນີ້ນີ້ໝັ້ນໃຈເລີຍ ມັນຢູ່ຫ່າງເສັ້ນໂຕນີ້ໜ້ອຍໜຶ່ງເນາະ. ໄດ້ບໍ່ ໄດ້ບໍ່ ຂຶ້ນໄດ້ບໍ່? ອຶບ ປຶບ ນິ່ງກິບເລີຍທຸກຄົນເນາະ. ປາດໂທ້ ໂທ້ ໂທ້ ໂທ້. ໂອເຄ ບໍ່ເປັນຫຍັງທຸກຄົນເນາະ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ເສຍດາຍ ເປັນແທ່ງທຽນໃນໄສ້ເນາະ ເປັນແທ່ງທຽນໃນໄສ້. ທີ່ຜ່ານມານີ້ບໍ່ຄ່ອຍເຫັນເນາະ ແທ່ງທຽນຊ່ວງນີ້ບໍ່ຄ່ອຍເຫັນເນາະ. ໂອເຄ ຖ້າວ່າແທ່ງທຽນນີ້ເປັນແດງ ເຮົາຈະຊື້ອີກເນາະ. ຖ້າມັນເປັນຂຽວນີ້ ເຮົາຈະພິຈາລະນາເບິ່ງດີໆເນາະ. ມາເບິ່ງວ່າຕອນທ້າຍມີການປ່ຽນແປງບໍ່. ໂອເຄ ຊື້ 1000 ເດີທຸກຄົນເດີ ຊື້ ຊື້ ຊື້. ແຕ່ອໍເດີນີ້ກະຄວາມສ່ຽງສູງຢູ່ເດີທຸກຄົນເດີ ເພາະວ່າມັນເປັນແທ່ງທຽນທີ່ໜ້ອຍເນາະ ເປັນແທ່ງທຽນໂດຈິຈັ່ງຊີ້ ເຮົາຜ່ານກ່ອນກະໄດ້ເນາະ ຖ້າເປັນໄປໄດ້. ຖືວ່າເອົາເປັນກໍລະນີສຶກສາເນາະ ສຳລັບແທ່ງນີ້ເນາະ ມັນເປັນແທ່ງທີ່ຍັງບໍ່ຄອນເຟີມເທື່ອເນາະ. ເພາະວ່າສາເຫດທີ່ຂ້ອຍຕາມຊື້ເນາະ ເພາະວ່າອິນດິເຄເຕີໂຕນີ້ກະຍັງຂະໜານກັນເນາະ ຍັງຊີ້ຂຶ້ນໄປຢູ່ເນາະ ມັນກະມີໂອກາດທີ່ຈະຜັກດັນຂຶ້ນໄປຕໍ່ໄດ້. ແຕ່ຕອນນີ້ກະແຮງຂາຍເທລົງມາແລ້ວເນາະ. ໄດ້ນະ ໄດ້ນະ ອໍເດີນີ້ຈັ່ງໃດລູກ? ປຶບ ບໍ່ໜ້າເລີຍເວີຍແທ່ງນີ້. ໂອ້ຍ ພາດໄປສອງໄມ້ເດີທຸກຄົນເດີ. ໂອ້ຍ ບໍ່ໄດ້ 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 ບໍ່ໄດ້. ບໍ່ເປັນຫຍັງ. ໂອເຄ ຈັດໄປ. ມັນນິ່ງໂພດເນາະທຸກຄົນເນາະ ແທ່ງທຽນມັນນິ່ງເກີນຫັ້ນນະ. ໂອ້ ເປັນຂຽວນີ້ກະມີໂອກາດທີ່ຈະຂຶ້ນຂຽວຕໍ່ໄດ້ຢູ່ເນາະ. ມາທຸກຄົນເນາະ ໃນເມື່ອໄດ້ຕາມຊື້ເດີ ອໍເດີນີ້ເປັນແດງ. ໂອເຄ ຕາມຊື້ເລີຍ ຄູນເງິນຊື້ເລີຍ ຈັດຊື້ຂຶ້ນໄປອີກ. ໄມ້ນີ້ເປັນແດງ ມາ ເປັນແນວໂນ້ມຂາຂຶ້ນຈັ່ງຊີ້ ທະລຸຂຶ້ນໄປລູກ. ໂອ້ ບໍ່ວ່າຊິກັບໂຕລົງມາ ຢ່າເຮັດຈັ່ງຊັ້ນ ຢ່າເຮັດຈັ່ງຊັ້ນ. ອໍເດີນີ້ມາ ມາລຸ້ນມານຳກັນທຸກຄົນເນາະ. ມັນລົງມາເປັນສອງແທ່ງທຽນແດງຕິດແລ້ວເນາະ ຢ່າທະລຸ. ໂອ້ ໂອ້ ແທ່ງທຽນໂຕນີ້ກາຍເນາະ ຖ້າວ່າມັນບໍ່ທະລຸນີ້ ກັດຂຶ້ນໄປຕໍ່ໄດ້. ໄດ້ ຂຶ້ນໄດ້ ຂຶ້ນໄດ້ ໄດ້ບໍ່ ໄດ້ບໍ່? ໂອ້ ທຸກຄົນເນາະ ໂອ້ ບໍ່ຂຶ້ນເວີຍ. ໂອ້ ພາດໄປສາມໄມ້ແລ້ວ ຕ້ອງພິຈາລະນາເບິ່ງດີໆເດີທຸກຄົນເນາະ. ປາດໂທ້ ໂທ້ ໂທ້. ໂອ້ ບິດຄອຍກໍລົງຄືກັນເນາະ. ໂອ້ ແຕ່ວ່າແທ່ງນີ້ກໍລົງມາພັກໂຕ. ກໍຄືວ່າທຸກຄົນເນາະ ການເດີນເງິນຂອງເຮົາກໍເປັນສິ່ງສຳຄັນເດີເນາະ. ມາ ດຽວຂ້ອຍຈະຊື້ໃຫ້ສຸດລອງເບິ່ງເດີ. ມາ ອໍເດີນີ້ 160 ຖ້າໄມ້ນີ້ພາດ ເຮົາຈະລໍຈັງຫວະເນາະ. ໂອເຄ ຊື້ອີກ ມາ ຈັດໄປ ໄມ້ທີສີ່ ທຸກຄົນເນາະ ໄມ້ທີສີ່ ມັນຕ້ອງພັກໂຕຂຽວໃຫ້ເຮົາໄດ້ລະ ໄມ້ນີ້ ມາ ມັນຕ້ອງພັກໂຕຂຽວໄດ້. ບໍ່ວ່າຊິລົງມາຕໍ່ລຸ ສີ່ແທ່ງທຽນແດງແລ້ວທຸກຄົນເນາະ. ອໍເດີນີ້ຈັ່ງໃດກໍຕ້ອງພັກໂຕຂຽວໃຫ້ເຮົາໄດ້ລະ ເພາະວ່າມັນລົງມາມັນຕ້ອງພັກໂຕກ່ອນເນາະ ຕ້ອງພັກໂຕກ່ອນຕາມປະສົບການ. ມາ ເອົາວ່າໄດ້ໄປແລ້ວຕ້ອງໄປໃຫ້ສຸດໄດ໋ທຸກຄົນເນາະ ລັງເລບໍ່ໄດ້ເດ້. ໄດ້ຊື້ແລ້ວກໍຊື້ໃຫ້ສຸດ. ຈັ່ງໃດລູກ ອໍເດີນີ້ ອໍເດີນີ້ສວຍ ທຸກຄົນເນາະ. ໂອ້ຍ ມັນຕ້ອງຮອດໄມ້ທີສີ່ເນາະ. ປ້າ ທີ່ຈິງແລ້ວບໍ່ຄິດວ່າມັນຊິແບບເປັນແທ່ງທຽນແດງທີ່ກໍ່ໂຕລົງມານ້ອຍຈັ່ງຊີ້ເນາະທຸກຄົນເນາະ. ໂອເຄ ສ່ວນຫຼາຍຖ້າເປັນໄປໄດ້ທຸກຄົນເນາະ ຕາມທີ່ຜ່ານມານີ້ມັນຈະແດງພຽງແຕ່ສາມໄມ້ຕິດເທົ່ານັ້ນເນາະ. ແດງພຽງແຕ່ສາມໄມ້ຕິດ. ໂອເຄ ຜ່ານກ່ອນເດີທຸກຄົນເດີ ລໍຖ້າແປັບໜຶ່ງສຳລັບແທ່ງນີ້ເນາະ. ລໍຖ້າ ລໍຈັງຫວະອີກໄມ້ໜຶ່ງ ໃຫ້ມັນຄອນເຟີມກ່ອນເນາະ. ຖ້າມັນລົງມາແດງນີ້ ສະແດງວ່າກຣາຟນີ້ເລີ່ມເປັນໄຊເວເນາະ. ຖ້າວ່າມັນຂຶ້ນຂຽວນີ້ ຫ້ວຍ ພິຈາລະນາອີກບາດໜຶ່ງເນາະ ສຳລັບແທ່ງນີ້ເດີ. ເຫັນບໍ່ ຕາມທີ່ເບິ່ງຕາມເນັດວອລຸ່ມເນາະ ແທ່ງນີ້ມັນຂຶ້ນມາສູງອີ່ຫຼີເນາະ ແລ້ວກໍເປັນລັກສະນະແບບນີ້ ສ່ວນຫຼາຍມັນຈະລົງຕໍ່ເນາະ ເພາະວ່າແດງມາສີ່ໄມ້ ແລ້ວກໍພັກໂຕສອງຂຽວເນາະ ຈະລົງມາຕໍ່. ມາ ດຽວເບິ່ງກຳໄລມື້ນີ້ 140 ເອົາຈັກ 200 ຫຼຽນນີ້ນະ ຄັນວ່າໄດ້ທຸກຄົນເນາະ. ມາ ຕອນນີ້ກຳໄລ 49 ຫຼຽນເດີທຸກຄົນເດີເນາະ ຫາກະໄດ້ 49 ຫຼຽນນີ້ ມາ ຍັງບໍ່ຮອດ 10% ເທື່ອເນາະ ເກືອບໆ 5% ເນາະ. ໂອເຄ ສະແດງວ່າກາຟນີ້ເລີ່ມໄຊເວແລ້ວທຸກຄົນເນາະ ເສັ້ນອິນດິເຄເຕີເລີ່ມໂກ່ງລະ. ຖ້າແທ່ງທຽນນີ້ເປັນຂຽວເນາະ ຂ້ອຍຈະຂາຍເດີທຸກຄົນເດີ. ໂອເຄ ຂາຍ ມາ ຂາຍເລີຍ ຕາມຂາຍເລີຍ ຕາມຂາຍເລີຍ ຕາມຂາຍເລີຍ. ເຫັນບໍ່ທຸກຄົນເນາະ ເສັ້ນສີສົ້ມຕົວນັ້ນເດີ ເລີ່ມໂກ່ງລົງມາແລ້ວເນາະ ແຕ່ວ່າຍັງບໍ່ຕັດເທື່ອ. ຖ້າມັນຕັດເສັ້ນສີຟ້າລົງມານີ້ ຂ້ອຍໝັ້ນໃຈເລີຍເນາະ ວ່າມັນຈະເປັນຈຸດກັບໂຕຂອງເທຣນຂາລົງລົງມາໄດ້ເລີຍເນາະ. ທະລຸລົງມາລູກ ທະລຸລົງມາ ຈັ່ງໃດລູກ ຕັດລົງມາ ຈັງຫວະນີ້ ຈັດໄປ ງາມໆ ອໍເດີນີ້ ສວຍ ກິນເຕັມ ກິນເຕັມ ກິນເຕັມ. ນີ້ທຸກຄົນເນາະ ສັງເກດເບິ່ງອິນດິເຄເຕີດີໆເນາະ ຖ້າເສັ້ນມັນເລີ່ມໂກ່ງເນາະ ເລີ່ມແບບງໍໆລົງມາແລ້ວລະ ມີໂອກາດເນາະ. ຄືແທ່ງນີ້ເດີທຸກຄົນເດີ ເຮົາຄອນເຟີມໄດ້ເລີຍເນາະ ຖ້າແທ່ງນີ້ເປັນຂຽວເດີ ຂ້ອຍຈະຕາມຂາຍອີກໃໝ່ເນາະ. ເພາະວ່າແດງມັນຫາກະອອກມາເນາະ ເຫັນບໍ່ ສອງແທ່ງຕິດກັນເນາະ ມີໂອກາດເນາະ ເນັດວອລຸ່ມກະຊິຂຶ້ນອີກ. ມາ ອໍເດີນີ້ຂາຍ ຖ້າວ່າບໍ່ມີຫຍັງປ່ຽນແປງ ຕາມຂາຍເນາະ ຕາມຂາຍເລີຍເນາະ. ຈຸດຕັດກັນພໍດີເດີທຸກຄົນເດີເນາະ ແຕ່ວ່າຍັງບໍ່ເຫັນວ່າຊັດເຈນອອກມາເນາະ ກຳລັງຕິດກັນຊື່ໆເນາະ. ມາ ແທ່ງນີ້ ຖ້າວ່າແທ່ງນີ້ລົງແດງເດີທຸກຄົນເດີ ຄອນເຟີມເລີຍ ຄອນເຟີມເລີຍ ມານີ້ ຈັ່ງໃດກໍແດງ. ນີ້ແຫຼະເນາະ ຈຸດທຳມາຫາກິນທຸກຄົນເນາະ ເອີ້ນວ່າເປັນຈຸດທີ່ຂ້ອຍຖະໜັດເນາະ ໃນຊ່ວງນີ້ເດີ ຈຸດທີ່ເສັ້ນມັນກຳລັງຊິຕັດກັນ ເສັ້ນມັນເລີ່ມໂກ່ງນີ້ເນາະ ຂ້ອຍຈັບຈຸດໄດ້ເລີຍວ່າມັນຊິລົງເນາະ ໃນຈຸດນີ້ໄດ໋ ເຫັນບໍ່? ໂອ້ໂຫ ສາມໄມ້ຕິດລະບາດນີ້ເນາະ. ມາ ໄປກັນຕໍ່ເນາະ ໄປກັນຕໍ່. ຖ້າແທ່ງນີ້ຂຶ້ນຂຽວອີກ ຂຶ້ນຂຽວຍາວເດີທຸກຄົນເດີ ຖ້າແທ່ງນີ້ຂຶ້ນຂຽວຍາວ ຂ້ອຍຈະຂາຍເນາະ. ຖ້າມັນລົງແດງນີ້ ມັນມີໂອກາດຂຶ້ນຂຽວໄດ້ເນາະ. ເຮົາມາເບິ່ງທີ່ແທ່ງທຽນລໍຖ້າເດີ ມາເບິ່ງນຳກັນ ແຕ່ວ່າແທ່ງທຽນຄ່ອນຂ້າງໜ້ອຍເນາະ ອັນຕະລາຍເດີ. ມາ ຂາຍອີກບາດໜຶ່ງເນາະ. ຄວາມສ່ຽງທີ່ມີກໍຄືມັນອອກມາແດງນີ້ສາມໄມ້ຕິດແລ້ວເດີທຸກຄົນເດີ ໃຫ້ທຸກຄົນຈື່ເນາະ ຖ້າມັນເປັນແດງນີ້ ສາມໄມ້ຕິດມັນຈະປ່ຽນເປັນຂຽວ. ເຫັນບໍ່ ຄືເຮົາພາດເນາະ ເຮົາຊື້ໄປນີ້ສາມໄມ້ຕິດເນາະ ແຕ່ວ່າມັນຈະວິນໃນໄມ້ທີສີ່ ຄືອໍເດີນີ້ຄືກັນເນາະ ມັນລົງມານີ້ ໜຶ່ງ ສອງ ສາມແລ້ວ ເຫັນບໍ່ ສາມແດງແລ້ວເນາະ ແຕ່ວ່າຈຸດນີ້ກະມີໂອກາດພັກໂຕເນາະ. ມາເບິ່ງນຳກັນ ອໍເດີນີ້ບໍ່ຢາກຂ້າມເນາະ ຢາກໄດ້ຫ້າໄມ້ຕິດ ລົງມາຕິລູກ ແດງ ເອົາ ລຽບຮ້ອຍ ສີ່ໄມ້ຕິດແລ້ວທຸກຄົນເນາະ. ມາ ໂອ້ ເຮົາຜ່ານອໍເດີນີ້ເນາະ ເຮົາຜ່ານອໍເດີນີ້ເນາະ ເຫັນບໍ່ ອໍເດີນີ້ເຮົາຂ້າມເນາະ. ໂອ້ ເສຍດາຍບໍ່ໄດ້ເຂົ້າໄປເນາະ ຖ້າແມ່ນງານນີ້ ໂອ້ໂຫ ມາທຸກຄົນເນາະ ຕອນນີ້ຫາກະໄດ້ສາມໄມ້ຕິດເນາະ ໃນການທີ່ເຮົາຈະເປີດກ່ອງຂອງຂວັນເດີ. ຖ້າແທ່ງທຽນນີ້ເປັນຂຽວ ອຸ້ຍໆໆ ຢ່າຟ້າວຂຶ້ນຍາວລູກ ຂ້ອຍຈະຕາມຂາຍອີກ. ມາທຸກຄົນເນາະ ຕາມຂາຍອີກເດີ ມາເບິ່ງນຳກັນວ່າມັນຊິເປັນແທ່ງທຽນສະຫຼັບບໍ່ເນາະ ມັນຈະເປັນແທ່ງທຽນສະຫຼັບຂາລົງລົງມາບໍ່ເນາະ ເພາະວ່າເສັ້ນຕົວນີ້ຕັດລົງມາຊັດເຈນເນາະ. ເນັດວອລຸ່ມກໍງາມເນາະ ແຕ່ວ່າເສຍດາຍ ແຕ່ວ່າມັນທະລຸເສັ້ນຕົວນີ້ຂຶ້ນໄປເນາະ ຖ້າມັນທະລຸນີ້ອັນຕະລາຍເນາະ ມັນກາຍເສັ້ນຕົວນີ້ເນາະ. ລົງມາຍາວໆລູກ ໂອເຄ ມາທຸກຄົນເນາະ ຕອນນີ້ ຖ້າວ່າໄມ້ນີ້ວິນເນາະ ໄມ້ໜ້າວິນ ເຮົາຈະໄດ້ເປີດກ່ອງຂອງຂວັນແນ່ນອນເນາະ ຄອນເຟີມໄດ້. ຈັ່ງໃດກໍຕ້ອງປິດແດງງາມໆ ໂອເຄ ສວຍ. ອ້າວ ຈັງຫວະນີ້ມີລຸ້ນແລ້ວເດີທຸກຄົນເດີ ຕອນນີ້ເນັດວອລຸ່ມກໍເຂົ້າຄັກຂະໜາດເນາະ ອິນດິເຄເຕີຊີ້ຂຶ້ນ ເຮົາຂາຍລົງ. ມາ ອໍເດີນີ້ ທີ່ຈິງເຮົາຂາຍມານີ້ທຸກໄມ້ເລີຍ ສີ່ໄມ້ຕິດແລ້ວ. ໄມ້ນີ້ຈັ່ງໃດທຸກຄົນ ໄມ້ທີຫ້າເດີ ໄມ້ທີຫ້າເດີ ຖ້າເຮົາວິນເຮົາຈະໄດ້ເປີດກ່ອງຂອງຂວັນເດີ. ໂອເຄ ດຽວເຮົາມາລຸ້ນມານຳກັນ. ມາທຸກຄົນເນາະ ບໍ່ມີຫຍັງປ່ຽນແປງ ອໍເດີນີ້ຂາຍເດີ ຂາຍ ຂາຍ ຂາຍ. ເອົາ ລົງມາແດງລະຕອນນີ້ ແຮງຂາຍເທລົງມາ. ຂໍໄມ້ໜຶ່ງເດີລູກ ຂໍອີກໄມ້ໜຶ່ງ ຂໍອີກໄມ້ໜຶ່ງ. ມາ ເຮີ້ຍ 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 ຖ້າວ່າປິດແດງໄມ້ນີ້ທຸກຄົນເນາະ ເຮົາໄດ້ເປີດກ່ອງຂອງຂວັນແນ່ນອນ ຊະນະຫ້າໄມ້ຕິດແນ່ນອນ. ຢ່າເຮັດຈັ່ງຊັ້ນລູກ ຢ່າ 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 ຂໍລະໄມ້ນີ້ ຂ້ອຍຂໍລະດັອກເຕີ. ໂອເຄ ລົງມາ ປິດແດງງາມໆ. ກັ້ນຫາຍໃຈໄວ້ກ່ອນ ສາມ ສອງ ໜຶ່ງ ໂອເຄ ສຸດຍອດທຸກຄົນ ໂອ້ໂຫ ເຫັນບໍ່? ໄດ້ເປີດກ່ອງຂອງຂວັນແນ່ນອນບາດນີ້ເນາະ ກຳໄລມາ144ຫຼຽນເນາະ ໂອ້ໂຫ ຈັດໄປ ຈັດໄປ ຈັດໜັກຈັດເຕັມເລີຍເນາະ ຫົກໄມ້ຕິດເນາະ ແຕ່ວ່າເຮົາຂ້າມເດີ ເຮົາຂ້າມເນາະ ມາທຸກຄົນເນາະ ຂ້ອຍຈະຂໍໄປອີກເດີ ຂ້ອຍຈະຂໍໄປອີກຈົນກວ່າມັນຈະພາດເນາະ ໄມ້ນີ້ຂ້ອຍຈະຂາຍອີກເດີ ທີ່ຈິງມັນເກີນເປົ້າມາຫຼາຍແລ້ວເດີທຸກຄົນເດີເນາະ ທີ່ຈິງມັນເກີນເປົ້າມາຫຼາຍ ແຕ່ວ່າຂ້ອຍຈະຕາມໄປກ່ອນເນາະ ຖ້າພາດໄມ້ໜຶ່ງລະ ໂອເຄ ເຮົາຈະພັກເນາະ ຖ້າພາດໄມ້ໜຶ່ງເຮົາຈະພັກເນາະ ອັນນີ້ຄືການທີ່ວ່າເຮົາໄດ້ກຳໄລໃນຈຸດນີ້ເນາະ ເຫັນບໍ່? ຈຸດທີ່ເສັ້ນມັນຕັດລົງມາເນາະ ເຮົາຕາມຂາຍ ແລະ ແດງມັນກໍມາຫຼາຍກວ່າຂຽວແນ່ນອນເນາະທຸກຄົນເນາະ ຖ້າຈຸດທີ່ເສັ້ນຕົວນີ້ຕັດຂຶ້ນເນາະ ຕັດລົງມາເຮົາຈະຕາມຂາຍ ຖ້າມັນຕັດຂຶ້ນໃນຕົວນີ້ ເຫັນບໍ່? ມັນຈະເປັນເທຣນຂາຂຶ້ນເນາະ ຈັ່ງໃດລູກ? ວິນບໍ່? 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 ແດງ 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 ໂອ້ຍ ບໍ່ໄດ້ຊ້ຳທຸກຄົນເນາະ ໂອ້ຍ ໄດ້ແຕ່ ໂອ້ ເຮົາຂໍແຕ່ຫ້າໄມ້ຕິດ ໂອ້ ແມ່ນຂໍໄປ10ໄມ້ນີ້ ປະ ໜ້າຈະມາ10ໄມ້ແທ້ໆເດີມື້ນີ້ເດີ ອ້າວ ເສຍດາຍທຸກຄົນເນາະ ໂອເຄ ບໍ່ເປັນຫຍັງເນາະ ດຽວເຮົາມາລຸ້ນເປີດກ່ອງຂອງຂວັນເນາະ ທີ່ຈິງຊະນະຫົກໄມ້ຕິດເນາະ ເປັນກິດຈະກຳແຈກຄືເກົ່າ ແຕ່ມີເງື່ອນໄຂຄືເວົ້າເດີທຸກຄົນເດີເນາະ ມີເງື່ອນໄຂຄືເວົ້າ ດຽວຂໍຣີເຟຣຊກ່ອນເດີວ່າກ່ອງຂອງຂວັນມາແລ້ວບໍ່ເນາະ ສະຫຼຸບຜົນງານມື້ນີ້ ປ້າ ຈັດໄປທຸກຄົນເນາະ ຖ້າຖືກຊ່ວງນີ້ນະ ຂ້ອຍຖະໜັດເດີທຸກຄົນເດີເນາະ ຂ້ອຍມີຊ່ວງກຣາຟທີ່ຕົວເອງເບິ່ງອອກແລ້ວກໍຖະໜັດເນາະ ເອີ້ນໄດ້ວ່າລຶ້ງຫູລຶ້ງຕາເລີຍເນາະ ຖ້າວ່າເສັ້ນອິນດິເຄເຕີຕົວນີ້ເດີ ຈຸດທີ່ເສັ້ນມັນເລີ່ມໂກ່ງເນາະ ເສັ້ນມັນເລີ່ມຕັດລົງມານີ້ຄັກເນາະ ແລ້ວກໍຈຸດທີ່ເສັ້ນມັນກຳລັງຕັດຂຶ້ນ ຄືລັກສະນະແບບນີ້ເນາະ ຄັກເລີຍເນາະ ເປັນຈຸດທີ່ຂ້ອຍຖະໜັດເນາະ ເຫັນບໍ່? ລົງມາແດງອີກເນາະ ໄມ້ນີ້ກໍເນາະ ທີ່ຈິງມັນຂຶ້ນຂຽວ ເຮົາຕາມຂາຍໄດ້ເລີຍນະ ເພາະວ່າແນວໂນ້ມມັນຍັງເປັນຂາລົງເນາະ ເຖິງແມ່ນວ່າເຮົາຂາຍລົງມາພາດນີ້ບໍ່ເປັນຫຍັງເນາະ ເຮົາຍັງຕາມຂາຍໄດ້ ເຫັນບໍ່? ຄືແທ່ງນີ້ມັນກໍຍັງອອກມາແດງເນາະ ເຮົາເບິ່ງຍ້ອນຫຼັງກໍໄດ້ເນາະ ເຫັນບໍ່? ຕົວນີ້ເລີຍເນາະ ກຳໄລມື້ນີ້221ຫຼຽນເນາະ ທີ່ຈິງໄປອີກ20ໄມ້ ໂອເຄ 20ຫຼຽນເນາະ ໂອ້ ຂຽວງາມໆເລີຍມື້ນີ້ ມາທຸກຄົນເນາະ ຣີເຟຣຊບາດໜຶ່ງ ເພື່ອກ່ອງຂອງຂວັນເຮົາຊິມາ ຈັ່ງໃດລູກພໍ່? ເອົ້າ ບໍ່ມາຊະ ໂອ້ ມັນຄືນານມາແທ້ ດັອກເຕີ ລໍຖ້າແປັບໜຶ່ງທຸກຄົນເນາະ ລໍຖ້າແປັບໜຶ່ງເນາະ ລໍຖ້າອີກປະມານ1ນາທີກໍໜ້າຈະມາແລ້ວເນາະ ໂອເຄ ຈັ່ງໃດທຸກຄົນ ມີໃຜກ້າເທຣດຕາມຂ້ອຍບໍ່? ຫຼືວ່າເຂົ້າມານີ້ມີຄົນກ້າເທຣດຕາມບໍ່ທຸກຄົນ? ຫຼືວ່າມີກຳໄລຢູ່ບໍ່ ຫຼືວ່າຈັ່ງໃດ? ນ້ອງກໍຕາມ ຕາມແຕ່ວ່າມາແກ້ພອດ. ອໍ ຕາມແຕ່ວ່າມາແກ້ພອດເນາະ ໂອເຄ. ໂອ້ໂຫ ບວກໄປ7,360 ໂອ້ ເທຣດເດີພິມຄົນງາມເນາະ ສາວຊຽງຂວາງ ໂອ້ ຕຶງເກີນ ຈັດໄປ ກຳໄລມື້ນີ້ບວກ195ຫຼຽນ ວ້າວ ສຸດຍອດ ສຸດຍອດ ເອົາມາຮ່ວມສຶກສາຕາມເນາະ ກຳໄລ200 ພໍແລ້ວ ອໍ ພໍກ່ອນວ່າຊັ້ນ ປະໂທ້ ຄືໄດ້ຫຼາຍກວ່າຂ້ອຍແທ້ ໄປໄມ້ໃຫຍ່ນີ້ໄດ້ຫຼາຍແນ່ນອນເນາະ ມື້ນີ້ກໍເອົາຕົ້ນທຶນມາ1,000ຫຼຽນພຸ້ນເນາະ ແຕ່ວ່າໄປໄມ້ລະ20ຫຼຽນເນາະ ຍັງລົບຢູ່ວ່າຊັ້ນ ບໍ່ໄດ້ຕິເນາະ ມາ ດຽວມາລຸ້ນເປີດກ່ອງຂອງຂວັນເນາະ ເຮັດກິດຈະກຳແຈກໃຫ້ທຸກຄົນ ນະ ມາແລ້ວທຸກຄົນ ມາແລ້ວ ໂອເຄ ຖືວ່າບໍ່ຜິດຫວັງທຸກຄົນເນາະ ທີ່ຈິງແລ້ວ ແຈກ ແຈກ ຊ່ວງນີ້ກໍຖືວ່າໝານເນາະ ບໍ່ເອີ້ນວ່າໝານເນາະ ແຕ່ວ່າເທຣດແລ້ວຄ່ອນຂ້າງທີ່ຈະໄດ້ຫ້າອໍເດີຕິດຕໍ່ກັນເນາະ ໂອເຄ ໂອເຄທຸກຄົນເນາະ ມາ ດຽວບອກກະຕິກາກ່ອນເນາະ ສຳລັບທຸກຄົນທີ່ຢູ່ໃນມີດຕິງນີ້ເດີທຸກຄົນເດີ ມື້ນີ້ເນາະ ຂ້ອຍກໍຊະນະໄປຫ້າອໍເດີຕິດຕໍ່ກັນ ແລະ ກິດຈະກຳກໍຄືໃຫ້ທຸກຄົນທາຍເນາະ ວ່າຂ້ອຍເປີດກ່ອງຂອງຂວັນເນາະ ກ່ອງຊະນະຫ້າອໍເດີຕິດຕໍ່ກັນນີ້ໄດ້ຈັກຫຼຽນເນາະ ໃຫ້ທຸກຄົນຕອບເນາະ ຖ້າວ່າໃຜທີ່ຕອບຖືກເປະໆເລີຍເນາະ ຫຼັງຈຸດມີຈັກໂຕກໍຕອບຖືກເນາະ ຄົນໜຶ່ງໜຶ່ງຄຳຕອບ ດຽວຂ້ອຍຈະແຈກໃຫ້ເລີຍທຸກຄົນເນາະ ຖ້າມັນອອກມາ20ຫຼຽນ ແຈກໃຫ້20ຫຼຽນ ອອກມາ10ຫຼຽນ ແຈກໃຫ້10ຫຼຽນ ອອກມາ100 ແຈກໃຫ້100ເນາະ ໃຜຊິຕອບ ຕອບຈົນກວ່າຈະຖືກນີ້ ຫ້ວຍ ບໍ່ໄດ້ເດ້ ວ່າຕອບໜ້ອຍແທ້ເນາະ 2.36 ສຳລັບກ່ອງຊະນະຫ້າອໍເດີຕິດຕໍ່ກັນເດີທຸກຄົນເດີ ສູງສຸດບໍ່ຮອດ15ຫຼຽນ ສູງສຸດນີ້ບໍ່ຮອດ15ຫຼຽນ ແລະຕ່ຳສຸດບໍ່ຫຼຸດ 5 ຫຼຽນເນາະ ຢູ່ລະຫວ່າງ 5 ຫາ 14 ປາຍໆເນາະ ບໍ່ຊັ້ນກະ 8 9 10 ສ່ວນຫຼາຍຂ້ອຍມັກໄດ້ປະມານນີ້ເນາະ. ມື້ກ່ອນຫັ້ນໄດ້ 14.88 ເນາະ ເກືອບ 15 ເນາະ. ທຸກຄົນພິມມາເບິດແລ້ວບໍ່? ໂອເຄ ຄົນໜຶ່ງໜຶ່ງຄຳຕອບເດີ. ໃຜທີ່ຕອບຫຼາຍ ອັນນີ້ບໍ່ໄດ້ເດ້ ຕອບຖືກນີ້ບໍ່ໃຫ້ເດ້ເນາະ ຜິດກະຕິກາ. ໂອເຄ ມາ ໜ້າຈະເບິດແລ້ວເນາະ ທີມງານເຂົ້າມາຮ່ວມ 20 ປາຍຄົນເນາະ. ທີ່ຈິງມື້ນີ້ຂ້ອຍບໍ່ໄດ້ແຈ້ງລົງໄປກ່ອນວ່າຈະເປີດມີດຕິງເທຣດໂມງນີ້ທຸກຄົນເນາະ ແຕ່ວ່າມາເກັບກຳໄລຕື່ມເນາະ. ໂອເຄ ມາ ພ້ອມແລ້ວບໍ່ທຸກຄົນ? ພ້ອມແລ້ວບໍ່? ພ້ອມແລ້ວບໍ່? ຖ້າພ້ອມແລ້ວກະຈັດເລີຍໄດ໋ນີ້. ໂອເຄທຸກຄົນເນາະ ແຕ່ລະຄົນກະຖືວ່າທາຍຄຳຕອບມາແລ້ວເນາະ ກະຖືວ່າຫຼາຍເຕີບເນາະ. ເອົ້າ ໃຜຊິເປັນຜູ້ໂຊກດີໃນຮອບນີ້? ຕັ້ງແຕ່ຂ້ອຍເຮັດກິດຈະກຳໂຕນີ້ມານີ້ ຍັງບໍ່ມີໃຜຕອບຖືກເນາະ ເອີ້ນວ່າຍັງບໍ່ໝານເນາະ ຍັງບໍ່ມີໃຜໝານ ຍັງບໍ່ມີໃຜທີ່ຈະໄດ້. ໂອເຄ ມາ ດຽວມື້ນີ້ເຮົາມາເບິ່ງນຳກັນວ່າໃຜຈະເປັນຜູ້ໂຊກດີເນາະ. ທຸກຄົນນັບຖອຍຫຼັງນຳກັນເລີຍ ຫ້າ ສີ່ ສາມ ສອງ ໜຶ່ງ 9.49 ທຸກຄົນເນາະ. ໂອ້ໂຫ ເລກງາມໆ 9.49. ດຽວມາເບິ່ງຄຳຕອບເນາະ ວ່າໃຜຈະເປັນຜູ້ໂຊກດີ. ທຳ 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 ໂອ້ 9.2 ໃກ້ຄຽງ. ຕຶບ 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 ເອົ້າ ຈັ່ງໃດເນາະບາດນີ້ເນາະ? ໂອ້ ບໍ່ມີຊ້ຳ ແລ້ວບໍ່ມາ ຂ້ອຍເອົາຄົນດຽວ ທັງກຳໄລແລະກະລາງວັນ ບໍ່ມີວ່າຊັ້ນ ແມ່. ໂອເຄທຸກຄົນເນາະ ບໍ່ໝານ ໂອ້ ບໍ່ໄດ້ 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 ຕ້ອງໄດ້ເຂົ້າວັດເຂົ້າວາແດ່ເດີເນາະ ໄປຫາຂໍພອນກ່ອນຊ່ວງນີ້. ຊ່ວງນີ້ຂ້ອຍເຂົ້າວັດນີ້ ໂອ້ ເທດໝານ ເທດຈັ່ງໃດກະວິນເນາະ ວ່າຫຍອກເດີທຸກຄົນເນາະ. ໂອເຄ ເອົາ ກະຖືປະມານນີ້ທຸກຄົນເນາະ. ຫຼັກໆມັນກະຢູ່ບົນພື້ນຖານການວິເຄາະເນາະ ຂ້ອຍເອງກະ ອາຈານເກົາຕີ ກຳໄລເທົ່າໃດ? ກຳໄລ 200 ປາຍເນາະ ກຳໄລ 200 ປາຍເນາະ. ຫຼາຍຢູ່ອາຈານ. ເອົາມື້ລະໜ້ອຍ ເອົາມື້ລະໜ້ອຍໄປກ່ອນເນາະ. ໂອເຄ ເອົາ ທຸກຄົນເນາະ ຖ້າວ່າທຸກຄົນໄດ້ລົງມືເຮັດເນາະ ຫຼືວ່າໄດ້ຕັດສິນໃຈເນາະ ເຂົ້າມາໃນວົງການນີ້ ກະແນະນຳໃຫ້ຄົນສຶກສາໃຫ້ມັນດີໆເດີເນາະ. ທຸກໆການລົງທຶນມີຄວາມສ່ຽງຄືເຂົາວ່າເນາະ ເຮົາກະຕ້ອງສຶກສາໃຫ້ມັນດີໆເນາະ ເພື່ອເປັນການຫຼຸດຜ່ອນຄວາມສ່ຽງເດີທຸກຄົນເດີ. ໂອເຄ ສຳລັບຮອບນີ້ຖືວ່າກຳໄລ 10 ປາຍເປີເຊັນໜ້ອຍໜຶ່ງເນາະ ຕັ້ງເປົ້າຢາກເອົາກຳໄລ 10 ເປີເຊັນເນາະ. ກະໄວ້ຮອບໜ້າທຸກຄົນເນາະ ຫຼືວ່າມື້ອື່ນເດີເນາະ ມື້ອື່ນເຮົາເຈີກັນເນາະ. ມື້ອື່ນນີ້ໜ້າຈະປະມານຕອນ 18 ໂມງເນາະ ຫຼືວ່າຕອນ 6 ໂມງ ບາງທີເດີທຸກຄົນເດີ ແຕ່ວ່າຍັງບໍ່ຄອນເຟີມເນາະ ວ່າຈະເປັນຕອນ 18 ໂມງເປະບໍ່ ຫຼືວ່າຈະເປັນຮອບເດິກຄືເກົ່າເນາະ. ແຕ່ວ່າໃຫ້ທຸກຄົນຕິດຕາມໃນກຸ່ມເນາະ ເວລາມີມີດຕິງເນາະ ກະເຂົ້າໄປຮ່ວມສຶກສາເດີທຸກຄົນເດີ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເດີ ມື້ນີ້ຝັນດີແນ່ນອນ ເຮົາກຳໄລແລ້ວມື້ນີ້. ໂດຍ ຂອບໃຈຫຼາຍ. ໂອເຄ ເອົາ ບາຍບາຍທຸກຄົນເນາະ.